ກອງປະຊຸມໃຫຍ່ຜູ້ແທນຄັ້ງທີ 11 ຂອງອົງຄະນະພັກເມືອງຄຳ ແຂວງຊຽງຂວາງ ໄດ້ສຳເລັດລົງຢ່າງຈົບງາມໃນຕອນເຊົ້າຂອງວັນທີ 9 ພຶດສະພາ ພາຍຫຼັງດຳເນີນມາຕັ້ງແຕ່ວັນທີ 8 ພຶດສະພາ 2025. ກອງປະຊຸມໃຫຍ່ຄັ້ງນີ້ໄດ້ເປັນເອກະສັນກັນຮັບຮອງເອົາເນື້ອໃນບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມແຕ່ປີ 2025 ຫາ 2029 ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ເຊິ່ງຍົກໃຫ້ເຫັນດ້ານດີທີ່ຕັ້ງໜ້າ, ດ້ານອ່ອນຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການຊີ້ນຳນຳພາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະ 5 ປີຜ່ານມາ ແລະ ໄດ້ເປັນເອກະສານຮັບຮອງເອົາທິດທາງແຜນການ 5 ປີຕໍ່ໜ້າ ແຕ່ປີ 2025 ຫາ 2029 ໂດຍຮັບປະກັນໃຫ້ເມືອງຄຳມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ການພັດທະນາເສດຖະກິດສັງຄົມໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ລວມຍອດມູນຄ່າຜົນຜະລິດພາຍໃນ 5 ປີໃນຕໍ່ໜ້າ ເພີ່ມຂຶ້ນໂດຍສະເລ່ຍ 6 ສ່ວນຮ້ອຍຕໍ່ປີ. ລວມຍອດລາຍຮັບຂອງເມືອງໃຫ້ບັນລຸ 5,839 ຕື້ກີບ, ສະເລ່ຍລາຍຮັບຕໍ່ຄົນໃຫ້ໄດ້ 24 ລ້ານກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 1,139 ໂດລາຕໍ່ຄົນຕໍ່ປີ. ບ້ານພົ້ນທຸກໃຫ້ຍັງເຫຼືອ 21 ບ້ານ ຂອງຈຳນວນທັງໝົດ 90 ບ້ານໃນທົ່ວເມືອງ, ຂະຫຍາຍບ້ານພັດທະນາໃຫ້ໄດ້ 21 ບ້ານ, ໂດຍສຸມໃສ່ຍູ້ແຮງຂະບວນການຮອບດ້ານ ເພື່ອພັດທະນາເມືອງຄຳໃຫ້ໄປຕາມທິດຍືນຍົງ, ສຸມໃສ່ວຽກງານກະສິກຳ, ລ້ຽງສັດ, ປູກຝັງ ເພື່ອຄ້ຳປະກັນດ້ານສະບຽງອາຫານ ແລະ ຜະລິດເປັນສິນຄ້າ, ຫັນເອົາອຸດສາຫະກຳປຸງແຕ່ງຜົນຜະລິດກະສິກຳ ແລະ ຊັບພະຍາກອນທຳມະຊາດ, ການຜະລິດສິນຄ້າພູມປັນຍາຂອງຊາວບ້ານ, ພັດທະນາການທ່ອງທ່ຽວ ແລະ ການບໍລິການ, ສືບຕໍ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ດີຂຶ້ນເປັນກ້າວໆ, ສ້າງວຽກງານທຳໃຫ້ປະຊາຊົນມີອາຊີບ ແລະ ມີລາຍຮັບທີ່ໝັ້ນຄົງ. ຈາກນັ້ນ, ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ເພື່ອປ່ອນບັດເລືອກຕັ້ງຄະນະບໍລິຫານງານພັກເມືອງຄຳ ຊຸດທີ 11 ຈຳນວນ 27 ສະຫາຍ, ຍິງສີ່ສະຫາຍ, ພ້ອມທັງປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ຜູ້ແທນສຳຮອງ ເພື່ອຕາງໜ້າໃຫ້ອົງຄະນະພັກເມືອງຄຳ ໄປເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນຄັ້ງທີ 9 ຂອງອົງຄະນະພັກແຂວງຕື່ມອີກ. ຜ່ານການປ່ອນບັດ ແລະ ດຳເນີນກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນກັນຢ່າງສົມບູນ, ເລືອກເອົາຄະນະປະຈຳພັກເມືອງຈຳນວນເກົ້າສະຫາຍ, ຍິງສອງສະຫາຍ. ໃນນັ້ນໄດ້ເລືອກເອົາສະຫາຍ ວັນໄຊ ອິນປັນຍາ ເປັນເລຂາຄະນະບໍລິຫານງານພັກເມືອງຄຳ, ສະຫາຍ ຄຳເພັດ ໄຊຍະພັກ ເປັນຮອງເລຂາ ທັງເປັນປະທານຄະນະກວດກາພັກເມືອງ, ສະຫາຍ ວັນນາ ເຮືອງແກ່ນທານ ເປັນຮອງເລຂາຄະນະບໍລິຫານງານພັກເມືອງ, ສະຫາຍ ການປະທານຄະນະກຳມະການປົກຄອງເມືອງ. ໂອກາດດັ່ງກ່າວ ຍັງໄດ້ມີກ້ອນກຳລັງຂອງເຍົາວະຊົນ, ຊາວໜຸ່ມນັກຮຽນ ແລະ ພະນັກງານລັດຖະກອນ, ທະຫານ, ຕຳຫຼວດ ພາຍໃນເມືອງ ເຂົ້າອວຍພອນຜົນສຳເລັດຂອງກອງປະຊຸມໃຫຍ່ອົງຄະນະພັກເມືອງໃນຄັ້ງນີ້ຕື່ມອີກ. ຕອນທ້າຍ, ສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ ໄດ້ໂອ້ລົມ ແລະ ເນັ້ນໜັກໃຫ້ຄະນະບໍລິຫານງານພັກເມືອງຄຳຊຸດໃໝ່ ຈົ່ງພ້ອມກັນສືບຕໍ່ນຳພາປະຊາຊົນໃນການສ້າງສາພັດທະນາເມືອງຄຳ ໄປຕາມແນວທາງທີ່ຖືກຕ້ອງຂອງພັກ, ເສີມຂະຫຍາຍ, ຖອດຖອນບົດຮຽນ ແລະ ປະສົບການ ນຳຄະນະພັກຊຸດເກົ່າ ເພື່ອນຳໄປແກ້ໄຂບັນຫາທີ່ຍັງຄົງຄ້າງໃຫ້ສຳເລັດຜົນ, ພ້ອມທັງເນັ້ນໜັກໃຫ້ບັນດາສະຫາຍຜູ້ແທນກອງປະຊຸມ ຈົ່ງໃຫ້ການອຸ້ມຊູຊ່ວຍເຫຼືອຄະນະພັກຊຸດໃໝ່ ໃຫ້ປະຕິບັດສຳເລັດໜ້າທີ່ການເມືອງຂອງຕົນ, ຮັບປະກັນເຮັດໃຫ້ການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກເມືອງຄຳຄັ້ງນີ້ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງທຸກດ້ານ ແລະ ປາກົດຜົນເປັນຈິງ.